າຍດີ ມື້ນີ້ເຮົາຊິໄປຫ້າງເນາະຈ້າ ໄປຕຽມຂອງຂວັນເນາະ ໄປເບິ່ງຂອງຂວັນໃຫ້ແຊມมี่ເນາະ ແລ້ວກໍໄປຕຽມຂອງງານວັນເກີດແຊມมี่ນຳເນາະຈ້າ ໄປຫາຊື້ຂອງເນາະ. ກໍຕຽມໄປຊື້ຂອງຊື້ຫຍັງໄວ້ເນາະຈ້າ ເພາະວ່າແຊມมี่ວັນເກີດຖືກວັນສຸກພໍດີເນາະຈ້າ ເຮົາກໍຕ້ອງໄປຕຽມໄວ້ເນາະ ມີລົດຄັນດຽວ ຄັນມີສອງຄັນກໍຊິສຳບາຍຢູ່ ເດັກນ້ອຍໄປໂຮງຮຽນ ເຮົາກໍໄປຕຽມຊື້ໄວ້ຄົນດຽວງ່າຍດີເດ້. ຫຼັກໆຄືເຮົາຊິໄປນີ້ກໍຄືຮ້ານສະບູເນາະຈ້າ ຮ້ານນີ້ມັນຊິເປັນເຮັດມາຈາກສະໝຸນໄພເນາະຈ້າ ຈາກພວກຜົນລະໄມ້ເນາະຈ້າ. ຊິອາບນ້ຳເນາະຈ້າ ເຂົາກໍຊິເອົາລົງໄປແຊ່ກ່ອນເນາະ ໃຫ້ມັນອອກເປັນຟອງແບບມີຟອງ. ຫ້າງນີ້ກໍຢູ່ໃກ້ໆບ້ານເນາະຈ້າ ອິມິເຣດມໍເນາະຈ້າເນາະ. ພໍລົງສະພານໄປລ້ຽວຂວານີ້ກໍຊິຮອດແລ້ວເນາະຈ້າ ເພາະວ່າຫ້າງນີ້ມັນບໍ່ໄກກັບບ້ານເຮົາເນາະຈ້າ. ເທິງຫ້າງນີ້ນີ້ເຂົາກໍຊິເຮັດເປັນໂຮງແຮມເນາະຈ້າ ໂຮງແຮມໂລທານາເນາະ. ບາດທີນີ້ເຮົາກໍຮອດຮ້ານສະບູແລ້ວເນາະຈ້າ. ສອງນາງກໍຟ້າວຍ່າງໄປເດ້ ບອກເພິ່ນວ່າຢ່າຈັບເດີ ເພາະວ່າມັນແຕກງ່າຍເດ້. ມັນກໍຊິມີຫຼາຍຢ່າງ Don't touch, okay? ມີຫຼາຍຢ່າງແຮງເນາະ ມັນກໍຊິມີຫຼາຍຢ່າງໃຫ້ເລືອກເນາະຈ້າ ເພາະວ່າບາງອັນມັນກໍຊິເປັນແຄ່ບາດບອມ ບາງອັນມັນກໍຊິເປັນບັບເບິ້ບອມເນາະ ມັນກໍຊິເປັນຟອງເນາະ ບາງອັນເນາະ. ເຮົາກໍເອົາລົງໄປແຊ່ໃນນ້ຳເນາະ ໃຫ້ຕີໃຫ້ມັນເປັນຟອງເນາະ ບາງອັນມັນກໍບໍ່ເປັນຟອງ ມັນກໍຊິເປັນສີເນາະ ແຕ່ວ່າມັນມີກິ່ນຫອມ. ເຂົາເຮັດມາຈາກຜົນລະໄມ້ ຈາກດອກກຸຫຼາບ ແລ້ວກໍຈາກດອກລາເວນເດີເນາະຈ້າ. ໂອເຄ ເຮົາເອົາສອງອັນເນາະ ອັນນັ້ນເອົາໄປໃສ່ກູດດີແບັກ. ອັນນີ້ກໍຊິເປັນພວກສະເປຣເນາະ ສີດຕາມຫ້ອງເນາະ. ພໍເຮົາຊື້ຂອງແລ້ວ ເຮົາກໍມາເລືອກຖົງຕໍ່ເນາະຈ້າ ເຮົາຊິເອົາໄປໃສ່ຂອງຂວັນໃຫ້ເດັກນ້ອຍກັບເນາະ ເພາະວ່າທາງນີ້ເວລາເຂົາມີວັນເກີດເນາະ ເວລາເຮົາກັບເຂົາກໍຊິໃຫ້ຖົງຂອງຂວັນນ້ອຍໆເນາະ ແລ້ວແຕ່ເຂົາຊິໃສ່ທາງໃນເນາະ ໃສ່ຂອງຫຼິ້ນ ຂະໜົມອີ່ຫຍັງກໍວ່າໄປເນາະຈ້າ ເຂົາຈະໃຫ້ເດັກນ້ອຍກັບບ້ານສູ່ຄົນເນາະຈ້າ. ຊື້ຂອງແລ້ວແລ້ວເນາະຈ້າ ຕຽມວັນເກີດແຊມมี่ເນາະ ໃສ່ກູດດີແບັກເນາະ ເຮົາແລ້ວແລ້ວເຮົາກໍຊິກັບບ້ານເນາະ. ບາດທີນີ້ຍ່າງຜ່ານຮ້ານໂດນັດເນາະຈ້າ ຄິດຢາກກິນ ຄົນຂາຍກໍບໍ່ຢູ່ເນາະ ຢືນຖ້າເອົາຈົນໄດ້ພຸ້ນລະ. It's over, it's over. Last ອັນນີ້ເປັນຊັອກໂກແລັດ. ປົກກະຕິຂ້ອຍຊິກິນແບບເຄືອບຄາຣາເມວເນາະຈ້າ ອັນມື້ນີ້ມັນບໍ່ມີເນາະ. Yummy ເນາະ. ໄປກິນໂດນັດ. ບໍ່ຄ່ອຍຊື້ກິນດອກພີ່ນ້ອງ ດົນໆຈັ່ງກິນ ແຕ່ວ່າຊື້ໃຫ້ເດັກນ້ອຍກິນ ຫຼືວ່າພໍ່ແຊມมี่ລາວກິນດຸຢູ່ ແຕ່ວ່າກິນຫຼາຍກໍບໍ່ດີດອກຈ້າ ນ້ຳຕານຫຼາຍ ແລ້ວກໍອ້ວນພ້ອມ. ພໍເຮົາເອົາຂອງຂຶ້ນມາໄວ້ບ້ານແລ້ວແລ້ວເນາະຈ້າ ເຮົາກໍຊິລົງໄປຫາອາແມນດາຕໍ່ເນາະ. Beach? Yeah. ເຮົາກໍຊິລົງໄປຊາຍຫາດເນາະ ເພາະວ່າອາແມນດາກັບພໍ່ເຂົາຫັ້ນຢູ່ຊາຍຫາດ. ອາກາດດີໆ ຍາມມື້ແລງຈ້າ ອາກາດດີແຮງ ມັນເຂົ້າໜ້າໜາວແລ້ວເດ້ ອາກາດກໍເລີຍດີ. ແຊມมี่ຟ້າວໃສ່ສະກູດເຕີລົງໄປຫາພໍ່ກັບນ້ອງ. ມັນງ່າຍເນາະ ມັນງ່າຍເນາະຈ້າ ເພາະວ່າເຮົາຢູ່ຕິດທະເລເລີຍເນາະ ກໍຍ່າງ ຢາກລົງມາຍາມໃດກໍລົງມາເນາະ. ມື້ນີ້ລົມເຢັນໆ ລົມເຢັນ. ພາກັນນອນເອົາໄປເອົາມາບາດນີ້ ເອົ້າ. How are you, Amanda? What you doing? I see walk around, huh? Yeah, I see you walk on the beach. Really, is that true? You want some snack? I don't bring any snack because I'm down already. You can snack. No, we're gonna go home. Baba, can we play tag? ພວກນາງກໍຊິລົງມາຫຼິ້ນເນາະ ຫຼິ້ນຊາຍຫຼິ້ນຫຍັງ ແຕ່ອາກາດມັນດີລະ ບໍ່ຮ້ອນບໍ່ຫຍັງເລີຍ ມັນຊິໜາວສ່ຳມັນຕິ. ດຽວອີກປະມານອາທິດສອງອາທິດນີ້ ເຮົາກໍຊິໄດ້ໃສ່ເສື້ອກັນໜາວລົງມາແລ້ວນະ ຄິດວ່ານະ ເພາະວ່າມັນໜາວແຮງໆ ເຮົາກໍຕ້ອງໃສ່ເສື້ອກັນໜາວເດ້. ທາງນີ້ກຳລັງເປັນຫວັດຫຼາຍເດີພີ່ນ້ອງ ເດັກນ້ອຍເປັນຫວັດເປັນໄຂ້ ໂອ້ຍ ເວລາໄປໝໍເນາະ ເວລາໄປຫາໝໍເນາະ ເດັກນ້ອຍໄຫ້ຍົວໆຢູ່ເຕັມໂລງບານເລີຍ ໝໍກໍບໍ່ມີໝ່ອງ ເພື່ອຊິໄດ້ພໍ້ໝໍຫັ້ນປະມານຊົ່ວໂມງເຄິ່ງ ບໍ່ຄືຢູ່ບ້ານເຮົາເດີ. ຢູ່ເມືອງໄທຍັງວ່າໄວເຕີບຢູ່ເດ້ ຢູ່ນີ້ເຮົານັດ 11 ໂມງ ຢ່າງຂີ້ຫຼ້າຍເຮົາກໍຕ້ອງເຈີໝໍ 12 ທ່ຽງເຄິ່ງພຸ້ນລະ ຊົ່ວໂມງເຄິ່ງໂລດນະ. ອາກາດດີເນາະ ເດັກນ້ອຍເຂົາກໍຊິຫຼິ້ນນ້ຳ ຢູ່ພຸ້ນກໍຕົກປາສອງຄົນເນາະ ເຮົາກໍມານັ່ງເຝົ້າເຂົາເນາະ. ຫຼິ້ນຊາຍຫຼິ້ນຫຍັງໄປລະບາດນີ້ ອາກາດມັນດີ ເຂົ້າໄປຫ້າງຊ່ວງບ່າຍໆເນາະ ໄປຊື້ພວກຂອງມາໃຫ້ ຂອງຂວັນໃຫ້ເດັກນ້ອຍເນາະ ບໍ່ມີຮອດຄົນຍ່າງ ມີກໍມີໜ້ອຍເນາະ ໝ່ອງຈອດລົດວ່າງເຕັມ ຄັນໜ້າຮ້ອນນີ້ ໂອ້ຍ ບໍ່ມີຮອດໝ່ອງຈອດລົດເດ້ ຄັນເຮົາໄປຍາມບ່າຍໆນີ້ເນາະ. ອາກາດດີເຂົາກໍຊິລົງຫຼິ້ນ ພັກຫຼິ້ນຫຍັງກັນເນາະຈ້າ. What you do? What you got? What? What you got? Nothing. Nothing? Nothing. Ah, I saw shells. Really? Go play with Sammy. Play with Sammy. ຄັນເຮົາໄປພາກໄກໆ ໂຕເຮົາເຄີຍໄປ ຄົນຫຼາຍໆເດ້ຍາມມື້ແລງ ແຕກບຶ້ນໆຢູ່ ເຂົາມາປິກນອກປິກນິກກັນເນາະ. ມາກິນເຂົ້າດົງເຂົ້າແລງກັນ ກໍເຮັດກັບເຂົ້າມາກິນເດ້ ພວກແຂກ ພວກອາຣາບິກແຖວນີ້ເນາະ ແຕ່ວ່າຄົນພື້ນທີ່ເຂົາບໍ່ຄ່ອຍມາກິນດອກ ແຕ່ວ່າມີແຕ່ພວກອາຣາບິກຫັ້ນນະ ເຂົາມາກິນ. ເຮົາກໍປັ່ນຈັກກະຍານໄປເລ່ນ ມ່ວນໄດ໋ຍາມມື້ແລງ. ໄປຫ້າງມັນກໍບໍ່ເປັນຕາໄປດອກພີ່ນ້ອງ ຊ່ວງໜ້າໜາວນີ້ມັນໜາວ ມັນເຢັນແຮງ ຢູ່ໃນຫ້າງນະ ເຢັນ ບໍ່ເປັນຕາຍ່າງ ບໍ່ຄືໜ້າຮ້ອນເດ້. What you say? I was thinking both of them. Who? Like, both of the things. But I chose the round one. ກັບໄປຫ້າງຄືນພີ່ນ້ອງ ເພາະວ່າໄປເອົາອັນເນາະ ທີ່ເຮົາຊື້ເປັນກ້ອນເນາະ ເອົາມາໃຫ້ເດັກນ້ອຍນະ ເພາະວ່າຕອນເຮົາໄປຊື້ຫັ້ນມັນລາຄາ 37 ເນາະ 37 ເຮົາເອົາລາຄາອັນນີ້ມາໃສ່ໂຕທີ່ເຮົາຊື້ເນາະ ທີ່ຈິງລາຄາມັນນະ 45 ເນາະ 45 ກໍຕີເປັນບ້ານເຮົາກໍ 450 ຕໍ່ກ້ອນເນາະ ແຕ່ລາຄາທີ່ເຮົາເຫັນຫັ້ນ ມັນ 37 ແຮມເນາະ ກໍເລີຍຂັບລົດເຂົ້າໄປຖາມເຂົາເນາະ ເຂົ້າໄປຖາມເຂົາ ເຂົາບອກວ່າລາຄາ 45 ເອົ້າ ຄືວ່າເອົາລາຄາໂຕນີ້ມາໃສ່ໂຕນີ້ ສັບສົນກັນ ໂອ້ຍ ສົງໄສຄົນສະຫຼັບກັນວ່າຊັ້ນ ເອົ້າ ສະຫຼັບອີ່ຫຍັງວະ ຂ້ອຍກັບມາ ໄປເປັນຕັ້ງຊົ່ວໂມງ ຂ້ອຍກັບມາ ລາຄາເຈົ້າກໍຍັງຢູ່ໝ່ອງເກົ່າຢູ່ ກໍຂໍໂທດຂໍຫຍັງເນາະ ເຂົາກໍເອົາແນວເຈວອາບນ້ຳມາໃຫ້ອີກຂວດໜຶ່ງເນາະ ເປັນຕາຢາກຫົວຫຍັງວະ ພວກນີ້ເຂົາມັກຂາຍຂອງແບບນີ້ ເຂົາຊິມັກເອົາຂອງກັບລາຄາບໍ່ຄ່ອຍຕົງກັນ ເຮົາຕ້ອງເບິ່ງເຂົາ ເບິ່ງດີໆ ແລ້ວເຮົາຕ້ອງຖາມເຂົາພ້ອມ ອັນນີ້ຖາມແລ້ວເດ້ ວ່າລາຄານີ້ບໍ່ ເພາະວ່າລາຄາມັນກໍຕັ້ງຢູ່ໃນກຸ່ມນັ້ນໂລດ ເຮົາກໍຮູ້ແລ້ວວ່າລາຄານີ້ ລາຄານີ້ເນາະ ພໍເຮົາໄປຖາມເຂົາເນາະ ພໍເຮົາເອົາໄປຖາມເຂົາເນາະ ເຂົາບອກວ່າລາຄາ 45. ນາງໄປຊວນພໍ່ນາງຫຼິ້ນ ແລ່ນໄລ່ຈັບກັນ ກໍມາຍ່າງຫຼິ້ນແຖວຮ້ານອາຫານເຂົາເນາະ. ແມວເດ້ ນາງຢາກຈັບ ມັນຊິກັດເພິ່ນນະ. Don't touch, okay? Let's feed the cat. Stop doing that. they want, no, they want. Okay, come, come. ຮ້ອນເລີຍເນາະ. ດຽວເຮົາຖ່າຍຍາວໆມາໃຫ້ເບິ່ງຂຶ້ນສະພານເນາະ. ເຮືອສອງລຳນີ້ເຖິງເວລາເຂົາກໍໄປພາຍເດ້ ຍາມມື້ແລງ ເຂົາກໍໄປພາຍເດ້. ສ່ວນຫຼາຍເຂົາຊິລົງຍາມຄ່ຳນີ້ສອງລຳ. ຍ່າງເລ່ນເນາະ ຍ່າງເລ່ນຂ້າງຄອງເນາະຈ້ະ. ອັນນີ້ເດີພີ່ນ້ອງ ໃບກະເພົາເດີ. ມັນເປັນແມງ ເບິ່ງອາທິດທີ່ແລ້ວນີ້ ໂອ້ຍ ມາເກັບເອົາບັກງາມໜຶ່ງເດ້. ເອົາໄປຜັດກະເພົາກິນໃສ່ຕົ້ມຍຳເນາະ. ກ່ອນນີ້ ອັນພຸ້ມນີ້ນະ ມີແຕ່ອັນນັ້ນກະເພົາເດ້ນີ້ ແຕ່ເຂົາຕັດມາເນາະ. ເອົາ ບາງອາທິດທີ່ແລ້ວນີ້ຍັງເຕັມຢູ່ ງາມໆ ອ່ອນໆ. ອາທິດນີ້ເຂົາຕັດເບິດລະ ເຂົາຕັດຖິ້ມເນາະ. ມີຫອຍເດີ ຫຼາຍໆເດີ ຢູ່ອັນໃຕ້ນ້ຳລົງໄປ ດຳ ມັນເກາະນຳຊີມິນເນາະ. ກ່ອນນະ ສະໄລໄປຫຼິ້ນນຳແມວອີກລະ ມັກແທ້ໆເດ້ແມວນະ. ດອກຫາງຍູງເນາະພີ່ນ້ອງ ດອກຫາງຍູງບ້ານເຮົາເດ້ນີ້. ສວນສັດເດີ ສວນສັດນີ້ຫຼາຍ. ດອກຈຳປາບ້ານເຮົາເນາະ ບໍ່ຄ່ອຍຫຼາຍດອກ ມັນກໍບໍ່ຫອມຄືຢູ່ບ້ານເຮົານຳເດ້. ຍ່າງເລາະ ຊິກັບແລ້ວລະ ໄປຫາເຮັດກັບເຂົ້າແລງແລ້ວ.